ການທີ່ເຈົ້າຈະຫາເງິນໃນທາງການເທຣດ ຫຼືວ່າການລົງທຶນ ຈະຂາດສິ່ງນີ້ໄປບໍ່ໄດ້, ນັ້ນກໍຄື ວິທີຕັ້ງເປົ້າກຳໄລລາຍວັນໃຫ້ກັບຕົນເອງ. ການວາງແຜນລາຍເດືອນ ຫຼື ການຕັ້ງເປົ້າກຳໄລລາຍເດືອນ ເຮົາກໍໄດ້ອະທິບາຍໄປແລ້ວ. ບາດນີ້ມາເບິ່ງວິທີຕັ້ງເປົ້າກຳໄລລາຍວັນນຳກັນ ວ່າຈະເຮັດແບບໃດ ເຖິງຈະຢູ່ລອດໃນຕະຫຼາດແລ້ວຈະມີກຳໄລທຸກໆມື້. ດຽວຄິມຈະຍົກຕົວຢ່າງຈາກງົບ 10 ຫຼຽນກັບງົບ 100 ຫຼຽນໃຫ້ທຸກຄົນເບິ່ງນຳກັນ. ຖ້າງົບ 10 ຫຼຽນ, ມື້ໜຶ່ງທຸກຄົນຄວນເຂົ້າຕະຫຼາດພຽງແຕ່ໜຶ່ງຮອບຫາສາມຮອບເທົ່ານັ້ນ, ແລ້ວແຕ່ລະຮອບໃຫ້ທຸກຄົນເກັບພຽງແຕ່ 10% ຂອງຕົ້ນທຶນ. 10% ຂອງຕົ້ນທຶນເນາະ, ຮອບໜຶ່ງຈະໄດ້ພຽງແຕ່ 1 USDT. ຖ້າທຸກຄົນເຂົ້າຮອດສາມຮອບຕໍ່ມື້, ທຸກຄົນຈະໄດ້ 3 ຫຼຽນຕໍ່ມື້. ທຸກຄົນຄິດເບິ່ງວ່າເດືອນໜຶ່ງຈະຕົກເປັນເງິນເທົ່າໃດ? ອັນນີ້ຄືການວາງແຜນກຳໄລຕາມແຜນ ຫຼື ເປົ້າໝາຍທີ່ຊັດເຈນ ເພື່ອຈະຢູ່ລອດກັບຕະຫຼາດໄດ້ຍາວນານ. ແລ້ວທຸກຄົນມາເບິ່ງໃນງົບ 100 ຫຼຽນນຳກັນ. ງົບ 100 ຫຼຽນ, ຖ້າຄິມເຂົ້າຕະຫຼາດ, ຄິມຈະເກັບພຽງແຕ່ 10% ຂອງຕົ້ນທຶນຕໍ່ໜຶ່ງຮອບ. ມື້ໜຶ່ງຄິມຈະເຂົ້າຕະຫຼາດພຽງແຕ່ສາມຮອບເທົ່ານັ້ນ. ຖ້າຕະຫຼາດບໍ່ງາມກໍຈະເຂົ້າພຽງແຕ່ສອງຮອບ. ແຕ່ທຸກຄົນຄິດເບິ່ງວ່າ 100 ຫຼຽນເກັບພຽງແຕ່ 10%, ຮອບໜຶ່ງນະ ທຸກຄົນຈະໄດ້ 10 USDT. 10 USDT ນີ້ ຖ້າທຸກຄົນເຂົ້າຮອດສາມຮອບເນາະ, ເຮັດຕາມແຜນທີ່ຕົວເອງວາງໄວ້, ບໍ່ໂອເວີເກີນໄປເນາະ, ເວົ້າງ່າຍໆກໍຄືບໍ່ໂອເວີກັບກຳໄລທີ່ໄດ້ ແລ້ວກໍບໍ່ໂລບມາກ, ທຸກຄົນຈະໄດ້ 30 ຫຼຽນຕໍ່ໜຶ່ງມື້ໃນການເຂົ້າຕະຫຼາດສາມຮອບ, ເພາະຮອບໜຶ່ງຈະເກັບພຽງແຕ່ 10% ຂອງຕົ້ນທຶນ 100 ຫຼຽນເທົ່ານັ້ນ. ໃນການເຂົ້າຕະຫຼາດເນາະ, ທຸກຄົນຕ້ອງຕັ້ງເປົ້າໄດ້ເປົ້າເສຍທີ່ຊັດເຈນໃຫ້ກັບຕົນເອງ ຖ້າທຸກຄົນຢາກມີກຳໄລ. ບາງຄົນມີກຳໄລແລ້ວແຕ່ບໍ່ຍອມຖອນ, ສຸດທ້າຍພອດແຕກ. ສະນັ້ນ ການເກັບກຳໄລແບບນີ້ ຫຼືວ່າຕັ້ງເປົ້າກຳໄລແບບນີ້ ຈະເປັນຜົນດີຕໍ່ທຸກຄົນເລີຍ. ສຳລັບໃຜເນາະທີ່ຍັງບໍ່ມີແຜນການເກັບກຳໄລ, ແນະນຳໃຫ້ເອົາໂຕນີ້ໄປໃຊ້, ຖືວ່າເປັນການເກັບກຳໄລທີ່ສ້າງກຳໄລໄດ້ຍາວນານເຊັ່ນດຽວກັນ. ສຳລັບການເທຣດການລົງທຶນມັນມີຄວາມສ່ຽງເນາະທຸກຄົນເນາະ, ແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນເດີ້.